ຕານີທີ່ຮັກ. ແກ້ວ ເປັນເດັກນ້ອຍທີ່ສູນເສຍພໍ່ແມ່ໄປຕັ້ງແຕ່ຍັງນ້ອຍ ຍ້ອນໄພທຳມະຊາດ, ແຕ່ກໍໄດ້ຫຼວງພໍ່ເປັນຜູ້ອຸປະຖຳລ້ຽງດູຈົນເຕີບໃຫຍ່ຢູ່ທີ່ທ້າຍວັດໝູ່ບ້ານແຫ່ງໜຶ່ງ. ແກ້ວເປັນຄົນມີມະນຸດສຳພັນດີ, ມີຄວາມໂອບເອື້ອອາລີ, ມີມານະອົດທົນ, ຂະຫຍັນຂັນແຂງ, ມັກຊ່ວຍເຫຼືອຜູ້ຄົນທີ່ຕົກທຸກໄດ້ຍາກຕາມກຳລັງຂອງຕົນ. ເຂົາໃຊ້ຊີວິດຮຽບງ່າຍຕາມສະຕາຍຂອງຄົນທີ່ໂຕມາກັບວັດ, ພ້ອມກັບໄດ້ຮັບການສຶກສາຮ່ຳຮຽນ ແລະ ປະຕິບັດຕາມຫຼັກທຳຄຳສັ່ງສອນຂອງຫຼວງພໍ່ມາຕັ້ງແຕ່ນ້ອຍຈົນໃຫຍ່. ພໍຍ່າງເຂົ້າສູ່ຊ່ວງໄວລຸ້ນ, ແກ້ວເອງກໍຢາກມີຄວາມຮັກເສດເຊັ່ນດຽວກັບໄວລຸ້ນທົ່ວໄປຢູ່ໃນບ້ານ, ແຕ່ກໍເປັນໄດ້ພຽງຝັນ, ເພາະແກ້ວຮູ້ໂຕດີວ່າມີຖານະຍາກຈົນ, ບໍ່ມີຊັບສິນ, ບໍ່ມີເງິນທອງທີ່ຈະໃຫ້ຍິງສາວຄົນໃດມາຫຼົງໄຫຼຕົນເອງໄດ້. ຈົນຢູ່ມາວັນໜຶ່ງ, ໃນຊ່ວງເວລາເຢັນໆ, ຕາເວັນກຳລັງຈະລັບຂອບຟ້າ, ຂະນະທີ່ແກ້ວພວມຫອບເອົາໜັງສືໄປໃຫ້ຫຼວງພໍ່ທີ່ກຸຕິ, ຕອນທີ່ກຳລັງຍ່າງຜ່ານປ່າກ້ວຍຕານີຂ້າງວັດນັ້ນ, ກໍມີສຽງສາຍລົມພັດວິວໆມາກະທົບຮ່າງກາຍຈົນຂົນລຸກ. ເຂົາຫັນໄປຕາມສາຍລົມກໍສັງເກດເຫັນຕົ້ນຕານີຕົ້ນໜຶ່ງຜິດແປກໄປຈາກໝູ່, ເພາະເປັນຕົ້ນທີ່ສູງໃຫຍ່ເດັ່ນສະຫງ່າ, ລຳຕົ້ນແໜ້ນໜາ, ມີໃບສີຂຽວງາມ, ມີກິ່ນຫອມອ່ອນໆ ຊວນໜ້າຫຼົງໄຫຼ. ຈັງຫວະທີ່ກຳລັງເຄີ້ມ ກໍມີສຽງແຜ່ວເບົາຂຶ້ນມາໃນຄວາມມືດ, ສະບາຍດີ. ແກ້ວງວກຕາມສຽງ, ຫົວໃຈເຕັ້ນໂຄມຄາມ, ເພາະເບື້ອງໜ້າຂອງເຂົາປາກົດຮ່າງຂອງຍິງສາວທີ່ມີຮູບຮ່າງໜ້າຕາສວຍສົດງົດງາມ, ນຸ່ງຊຸດຜ້າໄໝສີຂຽວຢ່າງປານີດ. ເຈົ້າເປັນໃຜ? ແກ້ວຖາມດ້ວຍນ້ຳສຽງສັ່ນກົວ, ພ້ອມກັບກຽມຖອຍຫຼັງ. ຢ່າຢ້ານເຮົາເລີຍ, ຍິງສາວຮ້ອງຕອບເພື່ອຢຸດແກ້ວໄວ້. ເຮົາຄືນາງຕານີທີ່ອາໄສຢູ່ໃນຕົ້ນກ້ວຍນີ້ມາບໍ່ຊ້າບໍ່ນານ. ຮະ? ອາໄສຢູ່ໃນຕົ້ນກ້ວຍ? ຊັ້ນກະຜີຕິນີ້? ອ້າວ, ບັກແກ້ວມັນເປັນຫຍັງມານີ້? ຄືແລ່ນໜ້າຕື່ນຕາບານມາແທ້? ຫຼວງພໍ່, ຫຼວງພໍ່, ຜີຫຼອກ, ຜີຫຼອກ! ຜີໃສບັກແກ້ວ? ກູຢູ່ນີ້ມາຈົນເຖົ້າ, ບໍ່ເຄີຍເຫັນຜີສາງຈັກເທື່ອ. ຕາມຶງບໍ່ແມ່ນມັນຟາດມັນເຟືອງລະບໍ? ເຮົາເຫັນອີ່ຫຼີໃດ໋ຫຼວງພໍ່, ຢູ່ທີ່ຕົ້ນກ້ວຍຕານີຂ້າງວັດຫັ້ນເດ. ໂອ້ຍ, ມັນບໍ່ມີຫຍັງດອກ. ໄປໆໆ ໄປນອນ, ໄປນອນ. ຫຼວງພໍ່ຟ້າວຕັດບົດແກ້ວເພື່ອບໍ່ໃຫ້ມີຄວາມຕື່ນກົວ. ຫຼັງຈາກທັງສອງໂຕ້ຕອບກັນແລ້ວ, ແກ້ວກໍຂໍນອນຢູ່ທີ່ກຸຕິຫຼວງພໍ່ ແລະ ພ້ອຍຫຼັບໄປຍ້ອນຄວາມເມື່ອຍຈາກວຽກງານທີ່ເຮັດມາໝົດມື້ຢູ່ພາຍໃນວັດ. ຜ່ານໄປຫຼາຍວັນ, ແກ້ວຍັງຄົງໄດ້ຍິນສຽງ ແລະ ຝັນເຫັນນາງຕານີຢູ່ບໍ່ຂາດ, ຈົນສຸດທ້າຍແກ້ວທົນບໍ່ໄດ້ ຈຶ່ງຕັດສິນໃຈຮວບຮວມຄວາມກ້າໄປທີ່ປ່າຕານີ ເພື່ອຖາມເຖິງຄວາມຕ້ອງການຂອງນາງຜີຕານີນັ້ນ. ພໍໄປຮອດກໍພົບເຫັນນາງຕານີຢືນຖ້າແກ້ວຢູ່ແລ້ວ, ປຽບເໝືອນດັ່ງວ່ານາງຮູ້ຢູ່ແລ້ວວ່າແກ້ວຕ້ອງມາຫາ. ແກ້ວຈຶ່ງຖາມເຖິງຈຸດປະສົງ ແລະ ຄວາມຕ້ອງການ. ນາງຕານີຈຶ່ງບອກກັບແກ້ວວ່າ, ຂ້ອຍເຝົ້າເບິ່ງເຈົ້າມາຕັ້ງແຕ່ຍັງເປັນເດັກແລ້ວ. ຂ້ອຍເຫັນການເຕີບໂຕຢ່າງໂດດດ່ຽວດຽວດາຍຂອງເຈົ້າ. ຖ້າເຈົ້າບໍ່ມີໃຜ, ຂ້ອຍຈະຢູ່ຄຽງຂ້າງເຈົ້າເອງ. ຄຳເວົ້າຂອງນາງຕານີ ປຽບເໝືອນມົນສະກົດໃຫ້ແກ້ວຫຼົງຮັກ. ມັນເປັນຄວາມຮູ້ສຶກທີ່ສັ່ນໄຫວຢູ່ໃນໃຈ, ເພາະເປັນຄັ້ງແລກທີ່ຮູ້ສຶກວ່າໃນໂລກນີ້ ນອກຈາກຫຼວງພໍ່ແລ້ວ, ກໍຍັງມີນາງຕານີທີ່ເຂົ້າໃຈ ແລະ ເປັນຫ່ວງຕົນ, ເຖິງນາງຈະເປັນພຽງພູດຜີກໍຕາມ. ຫຼັງຈາກນັ້ນ, ໃນຊ່ວງເວລາຄ່ຳຂອງທຸກໆມື້, ແກ້ວກໍຈະໄປຫານາງຕານີຢູ່ບໍ່ຂາດ. ຍິ່ງຜ່ານວັນຜ່ານຄືນ, ທັງສອງກໍຍິ່ງມີຄວາມຮູ້ສຶກດີຕໍ່ກັນ, ມີຄວາມຮັກໃຄ່, ມີຄວາມຜູກພັນອັນເລິກເຊິ່ງ, ຍາກທີ່ຈະຖອນຕົວອອກມາໄດ້. ແຕ່ຄວາມສຸກມັກຈະຢູ່ໄດ້ບໍ່ນານ ເມື່ອມີຊາວບ້ານທີ່ເຂົ້າມາທຳບຸນໃນວັດ ສັງເກດເຫັນຄວາມຜິດປົກກະຕິທີ່ເກີດຂຶ້ນກັບແກ້ວ. ຄືແກ້ວມີອາການເມີ້ລອຍ, ຈ່ອຍຜອມ, ຜິວໜັງຊີດເຜືອກ, ຖາມຫຍັງກໍບໍ່ຕອບ, ເຂົ້າປ່າກໍບໍ່ຍອມກິນ. ດັ່ງນັ້ນ, ຊາວບ້ານຈຶ່ງໄດ້ເອົາເລື່ອງນີ້ໄປບອກຫຼວງພໍ່ ເພື່ອຫາຕົ້ນປາຍສາເຫດ ແລະ ວິທີທາງແກ້ໄຂ. ຫຼວງພໍ່ຈຶ່ງໄດ້ວານໃຫ້ຜູ້ຊາຍຊະກັນປະມານສອງສາມຄົນ ໄປຕິດຕາມຈອບເບິ່ງແກ້ວວ່າໃນຍາມກາງຄືນນັ້ນແກ້ວເຮັດຫຍັງໄປໃສ. ພວກເຂົາຕິດຕາມແກ້ວຈາກທີ່ພັກຈົນມາຮອດປ່າກ້ວຍຕານີຂ້າງວັດ. ພັກໜຶ່ງ, ພວກເຂົາກໍຕ້ອງຕົກໃຈເມື່ອເຫັນຍິງສາວໃສ່ຊຸດຜ້າໄໝສີຂຽວອອກມາຈາກຕົ້ນກ້ວຍຕານີ. ພວກເຂົາຍິ່ງຕົກໃຈຂຶ້ນໄປອີກ ເພາະທັງສອງ ພອດຮັກກັນ ແລະ ໃຊ້ຊີວິດແບບຄູ່ສາມີພັນລະຍາ. ຈາກນັ້ນພວກເຂົາຈຶ່ງໄດ້ຮີບນຳເອົາເລື່ອງທີ່ພົບພໍ້ທັງໝົດໄປເລົ່າສູ່ຫຼວງຕາຟັງ. ເອີຍ ແກ້ວເອີຍ, ຊີວິດມຶງຄືອາພັບແທ້, ສູນເສຍພໍ່ແມ່ໄປຕັ້ງແຕ່ຍັງນ້ອຍຍັງບໍ່ພໍ, ມີຮັກກໍຍັງມາເຈີຮັກກັບພູດຜີອີກ. ຖ້າຍັງປ່ອຍໄວ້ແບບນີ້ ບັກແກ້ວຕາຍແທ້ໆ, ຫຼວງພໍ່ໄດ້ເອີ່ຍຂຶ້ນມາ. ຄືນຕໍ່ມາ ຫຼວງພໍ່ພ້ອມກັບຊາຍຊະກັນກຸ່ມໜຶ່ງໄປຫາແກ້ວຢູ່ທີ່ພັກ ເພື່ອເວົ້າຕັກເຕືອນສະຕິ, ແຕ່ແກ້ວກໍບໍ່ມີອາການສະດຸ້ງຕື່ນຕົວຕໍ່ຄຳເວົ້າຂອງຫຼວງພໍ່, ຕັ້ງໜ້າຕັ້ງຕາໄປທີ່ປ່າກ້ວຍຂ້າງວັດຢ່າງດຽວ. ຫຼວງພໍ່ເຫັນດັ່ງນັ້ນ ຈຶ່ງໄດ້ບອກໃຫ້ຈັບແກ້ວໄວ້ ພ້ອມກັບພົນນ້ຳມົນໄປທີ່ຫົວຂອງແກ້ວ. ພໍແຕ່ນ້ຳມົນກະທົບໃສ່ຫົວຂອງແກ້ວ ກໍມີອາການອ່ອນເພຍ ແລະ ສະຫຼົບໄປ. ຈາກນັ້ນຫຼວງພໍ່ກໍໄດ້ບອກໃຫ້ພວກເຂົາພາຮ່າງຂອງແກ້ວຍ່າງໄປທີ່ປ່າກ້ວຍ. ພໍຮອດ ຫຼວງພໍ່ກໍໄດ້ເອີ່ຍຮ້ອງນາງຕານີອອກມາ, ໂຍມເອີຍ, ອອກມາສົນທະນາກັນເບິ່ງດູ. ພັກໜຶ່ງກໍປາກົດຮ່າງຂອງນາງຕານີ. ນາງຕານີມີທ່າທີຈະຕົງໄປຫາແກ້ວ. ເມື່ອເຫັນຊາຍທີ່ຮັກມີສະພາບບໍ່ສູ້ດີ, ໂຍມ, ຟັງອາດຕະມາເວົ້າຈົນຈົບກ່ອນ, ແລ້ວອາດຕະມາຈະຄືນແກ້ວໃຫ້. ຫຼວງພໍ່ຢ່າເວົ້າຫຼິ້ນສ້ອຍຕົວະຜູ້ຂ້າເດີ້. ຈາກນັ້ນຫຼວງພໍ່ກໍເອີ່ຍຂຶ້ນວ່າ, ຄວາມຮັກນັ້ນມັນເປັນສິ່ງທີ່ດີ, ແຕ່ເບິ່ງສະພາບຂອງໂຍມແກ້ວດູ ວ່າເຂົາມີສະພາບທຸກທໍລະມານສ່ຳໃດ. ໂຍມກຳລັງຂ້າແກ້ວທາງອ້ອມ ຮູ້ໂຕບໍ່? ຄວາມຮັກລະຫວ່າງຄົນກັບຜີນັ້ນ ມັນເປັນສິ່ງຕ້ອງຫ້າມ, ເພາະຢູ່ຄົນລະພົບ ຄົນລະຊາດ. ຖ້າໂຍມຮັກແກ້ວແທ້ ຕ້ອງເຂົ້າໃຈ ແລະ ປ່ອຍວາງ. ອາດຕະມາມີພຽງຄຳເວົ້າສ່ຳນີ້, ທີ່ເຫຼືອກໍສຸດແຕ່ໂຍມຈະຕັດສິນໃຈ. ພໍສຸດຄຳເວົ້າຂອງຫຼວງຕາ, ນາງຕານີກໍຮ້ອງໄຫ້ໂຮ ແລະ ແນມໄປທີ່ແກ້ວດ້ວຍສາຍຕາອາໄລອາວອນ. ອ້າຍແກ້ວເອີຍ, ນ້ອງຮັກອ້າຍເດີ້. ນ້ອງຢາກຢູ່ກັບອ້າຍໄປຕະຫຼອດ, ແຕ່ຄວາມຮັກຂອງເຮົາມັນເປັນໄປບໍ່ໄດ້. ນ້ອງຂໍໂທດທີ່ທຳຮ້າຍອ້າຍ. ຖ້າເຮົາມີບຸນວາສະໜາຕໍ່ກັນ, ຂໍໃຫ້ເຮົາໄດ້ເກີດມາຄອງຮັກກັນໃນພົບຊາດດຽວກັນເດີ້. ຫຼັງຈາກກ່າວຄຳອຳລາ, ນາງຕານີກໍຖອຍຫຼັງ ແລະ ຈາງຫາຍເຂົ້າໄປໃນຕົ້ນກ້ວຍ. ຫຼັງຈາກນັ້ນ ພໍ່ແກ້ວໄດ້ສະຕິຂຶ້ນມາ, ກໍໄດ້ສະດັບຮັບຟັງເລື່ອງລາວທັງໝົດຈາກຫຼວງຕາ. ແກ້ວກົ້ມໜ້າຍອມຮັບ ແລະ ເຂົ້າໃຈ, ພ້ອມກັບຕັດສິນໃຈທີ່ຈະບວດ ເພື່ອສ້າງບຸນສ້າງກຸສົນໃຫ້ທັງນາງຕານີ ແລະ ຕົນເອງ, ເພື່ອຫາກມີຊາດໜ້າຊາດໃດ ຈຶ່ງໄດ້ກັບມາເກີດເປັນຄູ່ຮັກກັນອີກ. ເລື່ອງລາວຄວາມຮັກຕ້ອງຫ້າມຂອງທັງສອງກໍຈົບພຽງເທົ່ານີ້. ຂອບໃຈຜູ້ຟັງທຸກທ່ານທີ່ຕິດຕາມຮັບຟັງ. ກົດໄລ ກົດຕິດຕາມ ເພື່ອຈະໄດ້ຮັບຟັງຄລິບຫຼອນໆກ່ອນໃຜ. ສຳລັບຄລິບນີ້ ສະບາຍດີ.